C'est lui qui va nous accompagner en Thaïlande. Ah ouais. ກັບມື້ໃດກໍ ວັນທີ 4. ໂອເຄຄັບ ເພາະວ່າດຽວຊິເອົາໝວກມາໃຫ້ ໝວກໄອ້ໜູເອົາມານີ້ນະ ລືມເອົາໝວກມາໃຫ້ລາວເປົ່ານຳ. ມາແຕ່ໃສເກາະ? ມາແຕ່ສວນ. ມາແຕ່ສວນ. ແມ່ນລະ ມາ ແມ່ເຖົ້າກໍໂສດໄດ໋ພີ່ນ້ອງເອີຍ. ແມ່ເຖົ້າກໍໂສດ ລູກສາວກໍໂສດ. ຍັງຈັກຄົນກໍຢູ່ເຮືອນເຮົາ? ຍັງສີ່ຄົນ. ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປເປັນຕາ ທັກທາຍສະບາຍດີກັນອີກຄັ້ງ ພີ່ນ້ອງ ເຂົ້າມາສູ່ບ້ານແຕນ ມື້ນີ້ມາຢ້ຽມຢາມຄອບຄົວອ້າຍກິດຄືເກົ່າ. ພີ່ ສະບາຍດີ ບ່າວຕ້ອມ ສະບາຍດີ. ມາຖ້າດົນແລ້ວບໍ່ນີ້? ຫາກໍມານີ້ຫວາ? ເອົາ ຊະວ່າໄປໄທ. ເພິ່ງຈະມາຮອດ ເພິ່ງຈະມາຮອດ ແລ້ວມານີ້ເລີຍ. ໂອ້ ນີ້ເດ້ຊັ້ນນະ. ມາແລ້ວ ມາແລ້ວ ນ້ອງກຸດ. ມາແຕ່ສວນລະມາເລີຍເດ້ ບໍ່ທັນໄດ້ນັດ ບໍ່ທັນໄດ້ອັນ ຖ່າຍຮອດເຄື່ອງ. ນີ້ແຫຼະ ແມ່ສາວພອຍວ່າໄປດຽວນີ້ໄດ້ຫວາ. ເອົາ ຊິໄດ້ໃສ່ເດັກນ້ອຍ ໄປໃສເບິດ? ເອົາ ເດ້ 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 ໃສ່ຜູ້ໃດຍິ້ມເກັ່ງໆ ຜູ້ນີ້ບໍ່? ສະບາຍດີ. ອ້າຍ ຢາຍເມີຍ ສະບາຍດີນະແມ່ເອີຍ. ອ້າ ດົນລະບໍ່ໄດ້ມາຫາດຽວ. ດົນບໍ່ໄດ້ມາຫາດຽວແລ້ວໂລດ. ຊິໃຫ້ເພິ່ນນີ້ລະໄປສົ່ງ. C'est lui qui va nous accompagner en Thaïlande. Ah ouais. ກັບມື້ໃດກໍ ວັນທີ 4. ໂອເຄຄັບ ເພາະວ່າດຽວຊິເອົາໝວກມາໃຫ້ ໝວກໄອ້ໜູເອົາມານີ້ນະ ລືມເອົາໝວກມາໃຫ້ລາວເປົ່ານຳ. ມາແຕ່ໃສເກາະ? ມາແຕ່ສວນ. ມາແຕ່ສວນ. ແມ່ນລະ ມາແຕ່ສວນ ແລ້ວກໍແມ່ສາວພອຍບອກ ແລ້ວກໍອັນຄົງກະເຕ ແລ້ວກໍມາເລີຍ. ແລ້ວສີ່ຄົນຫ້າຄົນພຸ້ນ ປະເທດແຕ່ເທົ່ານັ້ນ. ທຸເອົາລູກ ທຸເອົາ. ຂີ້ອາຍເລີຍອົງເນາະ. ໂອ້ ຍອມເລີຍ. Non, elle, c'est, ມານີ້ກ່ອນ ໃຫ້ເຈົ້າກັບໄປ ໄປແມ່. Comment ça ? C'est bon. ບໍ່ແມ່ນ ທີມງານ. ນີ້ຜູ້ໃດອັນນີ້? ຮະ ສະບາຍດີ. ສະບາຍດີ. ໃສວ່າໄປອັນເຮັດວຽກລະ? ມາແລ້ວ. ມາລະ? ໄປຈັກເດືອນ? ຮະ ບອກອ້າຍດູວ່າໄປໄດ້ຈັກເດືອນດຽວ. ໂອ້ ຄືໄດ້ເງິນຫຼາຍປານອ້າຍເດ້. ຮູ້ສຶກວ່າມາປີນີ້ສີຜົມຕ່າງ ແມ່ນບໍ່? ບໍ່ແມ່ນມັນຍັງຄ້າງນຳສົງການບໍ່ລະ? ຮະ ຍັງຄ້າງນຳສົງການ. ແມ່ນຊະບໍ່ ນ້ອງເມກແທ້ບໍ່ນີ້? ຄືຢູ່ບໍ່? ແມ່ນອີ່ຫຼີຕິ? ບໍ່ແມ່ນລາວປອມໂຕມາບໍ? ໃສອີກ ຜູ້ໃດອັນນັ້ນຢູ່ເທິງ? ໝູ່ຫວາ? ໝູ່ມາຫຼິ້ນນຳ. ເອົາຜົວລະໝູ່ເຈົ້າ? ຍັງ ຍັງ. ໂອ້ຍ ນ້ອງເມກໄປເຮັດວຽກຢູ່ໃສລະ? ຮະ ນ້ອງໄປເຮັດວຽກຢູ່ໃສກໍ? ຟັງມາກິນ. ລືມ. ທ່າແຂກບໍ? ທ່າແຂກຫວາ? ຢູ່ທ່າແຂກນີ້. ວ່າອ້າຍລະທ່ຽວມາເບິ່ງຢູ່ ໂອ້ ສາວນີ້ໄປໃສລະນໍ? ຜູ້ບ່າວໄທຖາມຫາກໍມັນ ຄອມເມັນສວຍໆ ໂອ້ຍ ວ່າຢາກເອົາມາເປັນລູກໃພ້ເດ້ ວ່າຊັ້ນນີ້. ຢາກໄດ້ມາເປັນລູກໃພ້ເດ້ ວ່າແມ່ເຖົ້າຄືວ່າທັງລຳກະເກັ່ງ ວ່າເວົ້າກະມ່ວນ ພະຍາກະຫຼາຍຫັ້ນນາ. ແມ່ເຖົ້າກະໂສດໄດ໋ພີ່ນ້ອງເອີຍ. ແມ່ເຖົ້າກະໂສດ ລູກສາວກະໂສດ. ຍັງຈັກຄົນກໍຢູ່ເຮືອນເຮົາ? ຍັງສີ່ຄົນ. ມີໃຜແດ່? ມີແມ່ ມີນ້ອງ ແລ້ວກໍໃຜອີກ? ອ້າຍເຈົ້າ ນ້ອງເຈົ້າອີກຫວາ? ປານປີໃດຈັ່ງຊິແບບແຕ່ງງອກແຕ່ງງານຫັ້ນນະ? ຍັງບໍ່ມີຄົນລົມ ຍັງບໍ່ມີຄົນລົມ. ໂດຍ ປໍ ໃຜຊິເຊື່ອ ພີ່ນ້ອງເຊື່ອບໍ່? ຄອມເມັນເບິ່ງວ່າສາວເມກນີ້ມີຜູ້ບ່າວແລ້ວຫຼືຍັງ? ລອງຄອມເມັນເບິ່ງ ເດົາເບິ່ງ ເດົາເບິ່ງ. ຕ້ອງຖາມແມ່ ແມ່ ເບິ່ງດູໂປ້ຫົວຄັນໄດມັນຄືວ່າບໍ່ແຫ້ງເລີຍຫວາ? ເບິ່ງຫົວຄັນໄດຈົນຫ້ຽນນີ້ ຜູ້ບ່າວມາຈັບຫຼາຍນີ້ນະ. ເນາະ ນ້ອງເມກ ບ່າວຕຽງມາເທື່ອໜຶ່ງແລ້ວລະພີ່ນ້ອງ ມາຖ່າຍນ້ອງເພິ່ນເທື່ອໜຶ່ງແລ້ວ. ຕອນນັ້ນອາຍແຮງເນາະ ຕອນນັ້ນເນາະ ອາຍແຮງແມ່ນບໍ່? ໂດຍ ຕອນໜຶ້ງເຂົ້າອາຍແຮງອີ່ຫຼີ. ແມ່ນ ຫຼັງຈາກຫັ້ນມາແລ້ວເພິ່ນກໍບໍ່ອາຍລະ ເພິ່ນກໍລຶງກ້ອງລະ. ເຮົາຄິດວ່າເຮົາຢາກໄປເຮັດຫຍັງໃນຊີວິດເຮົາ? ຢາກເຮັດອາຊີບຫຍັງຊຸມື້ນີ້? ມື້ນີ້ບໍ່? ຮັບຈ້າງ? ໂດຍ. ໂອ້ ເງິນເດືອນເທົ່າໃດທີ່ຢາກໄດ້ ຖ້າວ່າເອົາໄປເຮັດວຽກນີ້? ປະມານ 2 ລ້ານປາຍ. 2 ລ້ານປາຍ ພໍເສີຍ. ໄດ້ໃຫ້ແມ່ນຳບໍ່? ໃຫ້ແມ່ນຳອີກ? ໂດຍ. ຕົວເອງໃຊ້ເທົ່າໃດບາດນີ້? ໃຊ້ 500,000 ກໍພໍ. 500,000 ກໍພໍ. ປາດໂທ້ ຜູ້ໃດໄດ້ເປັນເມຍນີ້ສະບາຍເລີຍ ອັນໃຊ້ເງິນເດືອນລະ 500,000 ໄດ້ 2 ລ້ານ 2 ລ້ານຫາ 2 ລ້ານ 5 ນີ້ໃຫ້ເມະເບິດໃດ໋. ລາວເອົາໄປເຮັດຫຍັງເມະ? ລາວກໍໂຕຄົນດຽວ ເອົາໄປລ້ຽງຜູ້ບ່າວ ເບາະ ເອົາໄປຊື້ເຂົ້າໝາກ. ແມ່ລາວກໍຄ້ຽວໝາກເນາະ. ຕອນນ້ອງໄປເຮັດວຽກໄດ້ເງິນເດືອນເທົ່າໃດລະ? 4 ລ້ານ. ໄດ້ 4 ລ້ານປາຍ. ກໍພໍໃຊ້ຢູ່ເນາະ ເພາະວ່າຄືເຂົ້າໃຈໄປຊີ້ພີ່ນ້ອງ ຄືນ້ອງໆເຂົາເຈົ້າຢູ່ນີ້ ເຂົາເຈົ້າອາດຈະບໍ່ໄດ້ຟຸມເຟືອຍເລື່ອງການຊື້ເຄື່ອງເນາະ ຊື້ເຄື່ອງສຳອາງ ເຄື່ອງນຸ່ງນີ້ອາດຈະຊິບໍ່ສິ້ນເປືອງປານໃດ. ເຄື່ອງແຕ່ງໜ້ານ້ອງຫັ້ນໃຊ້ຍີ່ຫໍ້ໃດ? ໃຊ້ຫຍັງທາໜ້າ? ເວົ້າໜ້ອຍນີ້ຊະ. ບໍ່ໄດ້ທາເລີຍ. ໂດຍ. ເວົ້າ ທາແຕ່ແປ້ງບໍ? ອັນໃດກໍອື້ເບິດ. ສະຫຼຸບແລ້ວແນວໃດແທ້ນີ້? ງົງແລ້ວເດ້ນີ້ໃດ໋. ເອົາແນວເລີຍ ບໍ່ໄດ້ທາ ບໍ່ໄດ້ທາເລີຍ. ຄຳບໍ່ໄດ້ທາກໍຍັງງາມແລ້ວ. ບໍ່ ອັນຄິ້ວນີ້ໃຊ້ຂີ້ໝິ່ນໝໍ້ແຕ້ມເອົາບໍ? ບໍ່. ປາກລະແມ່ນອັນຄ້ຽວໝາກນຳແມ່ແມ່ນບໍ່? ມັນຈັ່ງແດງ. ເອົາ ຜູ້ບ່າວເອີຍ ຜູ້ໃດຢາກຊັບພອດນ້ອງແດ່ກະ ຢາກຊື້ເຄື່ອງສຳອອກສຳອາງໃຫ້ນ້ອງແດ່ກະ ຄັນສົມມຸດເຂົາເຈົ້າຊື້ໃຫ້ນີ້ ອີ່ຫຍັງທີ່ນ້ອງໃຊ້? ໂຕທີ່ນ້ອງໃຊ້ແລ້ວບໍ່ໃຫ້ແພ້ໜ້າຕົວເອງ ເພາະວ່າຄັນບໍ່ເຄີຍໃຊ້ກໍຄືບໍ່ຕ້ອງໃຊ້ ມີແຕ່ກັນແດດ. ນີ້ອ້າຍກໍທາແຕ່ກັນແດດ. ຫຼໍ່ຢູ່ບໍ່? ນັ້ນ ວ່າຊັ້ນ. ເງິນເດືອນ 2 ລ້ານ ພີ່ນ້ອງ ໂອ້ຍ ສ່ຳຊິເອົາໄປລ້ຽງເນາະ. ລ້ຽງງ່າຍຢູ່ບໍ່? ງ່າຍຢູ່ບໍ່? ງ່າຍຢູ່. ກິນງ່າຍ ນອນງ່າຍ ເວົ້າຟັງຄວາມຢູ່ແມ່ນບໍ່? ສັ່ງໄປຊ້າຍກໍໄປ ໄປຂວາ ຜູ້ໃດອັນຫົວຢູ່ເທິງຫັ້ນນະ? ຜູ້ສາວບໍ່? ໂດຍ. ຂຶ້ນໄປຫາເພິ່ນປະ. ລາວອາຍ. ຜູ້ສາວຊື່ຫຍັງວ່າຊີ້? ໝູ່ເຈົ້າຊື່ຫຍັງ? ໄທບ້ານແຕນນີ້ຫວາ? ໂດຍ. ຄົນບ້ານແຕນນີ້. ຈັກເດືອນແລ້ວບໍ່ໄດ້ໄປເຮັດວຽກ? 3-4 ເດືອນ. 3-4 ເດືອນແລ້ວ ເຮັດຫຍັງບັດນີ້? ເອົາ ຊ່ອຍແມ່. ໄດ້ໜຶ້ງເຂົ້າ ໜຶ້ງເຂົ້າ ລ້າງຖ້ວຍ ເຮັດ ຫາຢູ່ຫາກິນຕາມທຳມະຊາດ. ໂດຍ. ເນາະ ຄັນວ່າມີວຽກເຮັດກໍໄປແມ່ນບໍ່? ໂດຍ. ເງິນເດືອນ 2 ລ້ານກໍໄປ. ໂອ້ຍ ພີ່ນ້ອງເອີຍ ອີ່ດູສົງສານມັນ. ຝັ່ງໄທກໍໄປບໍ່? ບໍ່ ຍັງບໍ່ກ້າໄປ. ໂດຍ. ເອົາ ໂອ້ຍ ເປັນຕາຮັກຕາແພງ ຢູ່ນຳແມ່ນີ້ແຫຼະ ດີລະ ຢູ່ນຳແມ່ຫາຢູ່ຫາກິນໃນບ້ານໃນເຮືອນເຮົານີ້ແຫຼະ. ກະດຽວຈັກໜ້ອຍຜູ້ບ່າວກໍຊິມາ ດູອອກກ້ອງອ້າຍຕຽງຄຳແລ້ວ ຜູ້ບ່າວກໍຊິມາ. ຈັກປີແລ້ວກໍ ອ້າຍລືມແລ້ວ. 15 15 ປີນີ້ເນາະ 15 ປີນີ້. 15 ປີລະ ຢູ່ນຳແມ່ກ່ອນ 15 ປີລະ. ດຳນາເປັນບໍ່? ເປັນ. ໄຖນາເດ້? ບໍ່ເປັນ. ມີແຕ່ອ້າຍແມ່ນບໍ່? ອ້າຍໄຖ ມີແຕ່ເຮົາດຳ. ໂດຍ. ຍັງເຄິ່ງລົດໄຖບໍ່ແພ້ວ່າຊັ້ນຊະເນາະ. ແມ່ນ ຫາກິນໄດ້ ຫາຫຍັງໝານແດ່? ຫາປູຫາ ຫາປ່າຫາໜໍ່ໄມ້. ໜໍ່ໄມ້. ໄປຫາໄກບໍ່ໜໍ່ໄມ້? ໄກເດ້. ຕອນນີ້ໄດ໋ ຕອນນີ້ອ້າຍເລີ່ມເຫັນຢູ່ຕະຫຼາດນີ້ເລີ່ມມີຂາຍລະ. ເຄີຍໄດ້ເອົາໄປຂາຍບໍ່? ບໍ່. ບໍ່ເຄີຍເນາະ ມີແຕ່ເອົາມາແກງກິນ. ເອີ ຢາກກິນແກງໜໍ່ໄມ້ໃສ່ຈຸຈີ່ຫວາເນາະ. ເຄີຍກິນບໍ່? ຈຸຈີ່ ຈຸຈີ່ຂີ້ຄວາຍຫັ້ນນະ ເຄີຍກິນເສີຍ. ເອົາ ນ້ອງເມກເນາະ ຜູ້ໃດທີ່ຈື່ໄດ້ ບ່າວຕຽງຄຳລົງຄລິບໄປຊຸດກ່ອນຫັ້ນ ໂອ້ ໄດ້ເປັນແສນຜູ້ຄົນເບິ່ງ. ປ້າ ຊື້ເສື້ອມາໃຫ້ເລີຍ. ໂອ້ ຍັງນຸ່ງຢູ່ບໍ່ວ່າແທ້? ຍັງນຸ່ງຢູ່ເນາະ. ເອີ ກັບເມກກໍໄດ້ບໍ່? ຕອນນັ້ນເມກກໍໄດ້ຊະ ບໍ່ໄດ້ເນາະ ບໍ່ໄດ້ເສື້ອເນາະ ໄດ້ແຕ່ຂະໝາກ ໄດ້ແຕ່ຄວາມເວົ້າ ໃຫ້ລູກສາວສາ ໃຫ້ລູກສາວສາ ເພິ່ນເວົ້າຄັກເທື່ອໃດ. ເອົາເມກນີ້ແຖມລູກເລີຍວ່າ ໃຫ້ລ້ຽງໃດ໋ ບໍ່ແມ່ນແຖມແນວອື່ນໃດ໋ ໃຫ້ລ້ຽງຊ່ອຍຫັ້ນນະ ແຖມໃຫ້ລ້ຽງຊ່ອຍ. ເອົາ ນ້ອງເມກ ນ້ອງເມກ ນ້ອງເມກກະເປັນເດັກຍິງຜູ້ໜຶ່ງທີ່ຮູ້ຄວາມທີ່ສຸດເນາະ ແລ້ວກະໜ້າຮັກ ໜ້າຮັກຫຼາຍ. ໂອ້ຍ ຄັນຢູ່ຮອດແລງໆນີ້ ຊິໃຫ້ເພິ່ນໜຶ້ງເຂົ້າໃຫ້ເບິ່ງອີກນີ້. ໄດ້ໄປຫາບນ້ຳບໍ່? ໂປ້ມນ້ຳຢູ່ໃສ? ຢູ່ໃສນ້ຳສ້າງອີ່ຫຼ້າ? ໃສ່ຜ້າໄປເບິ່ງເດ້ ອັນໜຶ່ງ ໄປ. ໂອ້ຍ ໂອ້ ເກີບກໍບໍ່ເຊີ ເຊີເກີບໄດ້ບໍ່? ຢຽບເຫຼັກບໍ່? ເອີ ເພາະວ່າ ຢຽບເຫຼັກບໍ່? ນ້ຳແຫ້ງແລ້ວນ້ຳບໍ່ເປັນ. ເອີ ອັນນີ້ ໂອ້ຍ ໄປມັນ ເພາະວ່າມັນອັນ ມັນອັນຕະລາຍ. ເອົາ ບໍ່ຢາກໃຫ້ເພິ່ນເຫັນແລ້ວໃຫ້ເພິ່ນນັ້ນມາຊ່ອຍຂຸດໃຫ້ບໍ? ເອີ ບາງເທື່ອເນາະ ມີຜູ້ບ່າວໃຈດີເດ້. ອໍ ເປັນຕາຢາກຄວັດສ້າງໃຫ້ຜູ້ສາວບ້ານນັ້ນແທ້ເນາະ. ສາທຸເດ້. ເອົາບຸນໃຜບຸນມັນໄດ໋ໂຕນີ້ໄດ໋. ຫັ້ນ ໄປເບິ່ງດູ. ເອີ ຄັນຂຸດລົງແລ້ວມັນຊິພໍບໍ່ຫັ້ນນະ? ເຮົາຢາກຮູ້ວ່າມັນເປັນຈັ່ງໃດ. ໃຊ້ຈັກເຮືອນນີ້ລະ? ສາມເຮືອນ. ເຮືອນນີ້ກໍໃຊ້ແມ່ນບໍ່? ເຮືອນນີ້ກໍໃຊ້. ເອົາ ຄວັດນຳກັນບໍ່? ຄັນຄວັດເບິ່ງ ຈັກແມັດນີ້? ຈັກເລີຍ. ປໍ ເລິກແທ້. ອໍ ໂອ້ ແຫ້ງ. ຍັງເລິກປານໃດນີ້? ເດືອນໜ້າຝົນກໍຕົກແລ້ວເດ້. ພໍບໍ່ແຕ່ລະປີລະ? ບາງເທື່ອກໍພໍ ບາງເທື່ອກໍບໍ່ພໍ. ບາງປີໄດ໋. ໄປເຂົ້າຮົ່ມຊະ ອ້າຍຢ້ານເຈົ້າດຳ. ອີ່ຫຼີ. ເອີ ອ້າຍຢ້ານເຈົ້າດຳ. ສະແດງວ່າຫ້ອງນ້ຳນີ້ໃຊ້ນຳກັນໂຕນີ້ແມ່ນບໍ່? ໂດຍ. ເອີ ໂອ້ຍ ກໍຜົນງານເຮົານີ້ແລ້ວ ໂຕນີ້ກໍໄດ້. ເອີ ຜົນງານບ່າວຕຽງນີ້ແຫຼະ ມາຊ່ອຍເຫຼືອ. ຕອນນີ້ຊິຊ່ອຍຫາຜູ້ບ່າວໃຫ້ເພິ່ນກ່ອນ ເປັນອັນດັບແລກເລີຍ ແລ້ວຈັ່ງຫາໃຫ້ແມ່ເນາະ. ໂດຍ. ຫາໃຫ້ແມ່ກ່ອນ ຫຼືຫາໃຫ້ເຈົ້າກ່ອນວ່າແທ້? ຫາໃຫ້ແມ່ກ່ອນ. ຫາໃຫ້ແມ່ກ່ອນ. ແມ່ ຟັງ ລູກສາວເວົ້າວ່າຫາໃຫ້ແມ່ກ່ອນ. ແນວມັນແຫຼະ ເອົາພະລັງ ເອົາພະລັງ. ໂອ້ຍ ເປັນອັນໃດຈັ່ງວ່າຢາກໄດ້ຮອດຕ່າງປະເທດພຸ້ນບາດນີ້. ມັນຈັ່ງໃຫຍ່ຈັ່ງຍາວ ປວນນະ. ໂອ້ຍ ຕາຍແລ້ວ ເບິ່ງທີມງານຫົວຂະໜາດ. ໂອ້ຍ ອຸກໃຈນະແມ່ ແມ່ເວົ້າໄປຫຍັງບໍ່ຮູ້ເລື່ອງເລີຍເນາະ. ອ້າຍຖາມອີ່ຫຼີວ່າ ລະຫວ່າງຜູ້ບ່າວມາລົມນີ້ ຜູ້ບ່າວໄທ ຜູ້ບ່າວລາວ ຜູ້ບ່າວຈີນ ຊິລົມຜູ້ບ່າວໃດ? ຜູ້ບ່າວຫວຽດນີ້ນະ ແຖມອີກ. ເອົາຜູ້ບ່າວລາວ. ຂໍຜູ້ບ່າວລາວຈັ່ງເວົ້າ ດຽວຮູ້ເລື່ອງເນາະ. ໂດຍ. ເອີ ຜູ້ບ່າວໄທກໍຮູ້ຢູ່ ແຕ່ວ່າຢ້ານຮັກແທ້ແພ້ໄລຍະທາງ. ເອີ ຢູ່ໄກກັນຫຼາຍ ຢ້ານເພິ່ນມີຜູ້ໃໝ່ເນາະ. ໂດຍ. ເອີ ໂອ້ ຄາລົມຫຼາຍອີ່ຫຼີ. ໂອ້ ໂອ້ຍ ບ່າວຕຽງກໍບໍ່ຢາກເວົ້າ ຕອນສະໄໝເປັນບ່າວນີ້ ບໍ່ເຄີຍມີຜູ້ສາວເລີຍ. ເອົາ ນ້ອງເມກ ນ້ອງເມກ ດຽວເອົາໄວ້ໂອກາດໜ້າພີ່ນ້ອງ ດຽວຖ້າບ່າວຕຽງມາງວດໜ້າ ອ້າຍຊິໃຫ້ນ້ອງພາໄປຫາກິນ. ຢາກຮູ້ວ່າວິຖີຊີວິດຂອງນ້ອງເພິ່ນໄປຫາຢູ່ຫາກິນແບບໃດ ເພື່ອທີ່ຈະ ຊິວ່າຈັ່ງໃດ ຈັ່ງໃຫ້ຄົນໄດ້ຮູ້ນະວ່າ ສາວບ້ານໆຫາກິນແນວໃດເນາະ. ໂດຍ. ຍ່າງໄປຕາມຫຼັງທ່ຽງໆເດີ ມາ ຕາມມາເດີ. ແມ່ເພິ່ນນະໂສດ ແມ່ເພິ່ນໂສດ ເພິ່ນເວົ້າວ່າ ລູກນະຖາມວ່າ ຢາກໄດ້ ຢາກໄດ້ຜົວອັນຢູ່ບໍ່ ຢາກໄດ້ ແຕ່ວ່າຢາກໄດ້ຝຣັ່ງ. ໂອ້ ແລະ une qui veut marier avec un Français là. Vas-y, vas-y, va donner ça. Va donner ça, viens. ດຽວໃຫ້ນີ້ ດຽວຊິໃຫ້ອັນ ຊິໃຫ້ຜູ້ບ່າວຝຣັ່ງເອົາໄປໃຫ້. Il veut carrément un Français. Un Français en plus. Non, elle est toute seule, hein. Elle est toute seule. Attends, viens, mets ça. ເອົາມາ ດຽວເອົາ 60. ເອີ ນີ້ໆ ເອົາ ເບິ່ງນີ້ນະ ເຫັນ ເອີ ເຫັນກວ່າ ແນ່ ຕາຍ ຕາຍແລ້ວຜູ້ນັ້ນ ມາ ເນຍ ໄປລູກ ມາ ຕາມມາ ດຽວເອົາຜູ້ບ່າວຝຣັ່ງມາຫາ ເອີ ນີ້ ຝຣັ່ງບໍ່ ຢາກໄດ້ຝຣັ່ງບໍ່ ຝຣັ່ງນີ້ເດ້ ມາແລ້ວນີ້ ຝຣັ່ງມາແລ້ວເດີ ຝຣັ່ງມາແລ້ວເດ້ ມານີ້ເດ້ ມາເອົາເດ້. ລົງຜູ້ສາວກ່ອນ ໃຊ່ ຜູ້ໃດຜູ້ສາວ ຜູ້ເສື້ອຂຽວຫັ້ນ ສາວເສື້ອຂຽວຫັ້ນ ນີ້ໝວກ ອູ້ ລະແບບ ໂອ້ ລະວ່າ ອັນນີ້ມອບໃຫ້ລູກສາວ ນີ້ ເອົາ ໂອ້ຍ ໂບກ ໂບກ ອັນນີ້ຂອບໃຈເພິ່ນເດີ ເດີ ຂອບໃຈເພິ່ນຫຼາຍໆເດີ ເອົາມາຖ່າຍຮູບກ່ອນ ຖ່າຍຮູບກ່ອນ. Madame, il vient pas. C'est elle que tu donnes. ມາ ແໝ ຢາກໄດ້ຜູ້ບ່າວຝຣັ່ງເນາະ ເອີ ມາ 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 ເຂົ້າມາ ຜູ້ສາວ ມາ ສາວອະນາຄົດມາ ມາ ເອົາຜູ້ສາວມາ Je dis, la mariée, la mariée. ເຫັນບໍ່ ເຫັນບໍ່ ຈັບ ຈັບ ເອີ ເບິ່ງບໍ່ ດຽວນີ້ເຮັດຈັ່ງຊີ້ ເອົາ ເອົາ ໃຫ້ເພິ່ນຈັບ ເອົາ ຢືນນຳເພິ່ນສອງຄົນ ຢືນສອງຄົນ ເອົາ ຜົວເມຍແມ່ນບໍ່ ເອົາ ຢູ່ຜົວເມຍ ເອົາ ແຕ່ງເລີຍເດີ ເອີ ແຕ່ງແລ້ວ ແຕ່ງມີຫໍ່ໜຶ່ງ ເອີ ແຕ່ງແລ້ວວ່າມີແກັດໜຶ່ງ ເອີ ເປັນໃດ ດີໃຈບໍ່ລະ ເອີ ມັກຢູ່ບໍ່ໝີ່ນີ້ ມັກຢູ່ບໍ່ອັນພໍ່ນີ້ ລູກສາວ ລູກສາວ ເອີ ນີ້ ເອົາ ເອົາ ເອີ ສະ ໄດ້ສີສັນໄປຫຼາຍເຕີບເນາະ ເອີ ເຫັນບໍ່ ຄັນເອີ້ນແລ້ວເຈົ້າບໍ່ລົງມາ ມັນກໍບໍ່ມີສີສັນ ເອີ ອ້າຍກໍບໍ່ຮູ້ແນວຊິເຮັດແນວເລີ ເອີ ປົກກະຕິກິນຫຍັງແຕ່ລະມື້? ແຕ່ລະມື້ກິນແກງໜໍ່ໄມ້ ແລ້ວກໍອັນ ກົບຂຽດ ກົບຂຽດ ໂດຍ ອໍ ຕອນນີ້ຍັງມີອີ່ຫຍັງກິນແດ່ ຢູ່ເຮືອນເຮົາ? ເບິດແລ້ວ ໂດຍ ໂອ້ຍ ອ້າຍມາລະເບິດໂລດ ລູກໄວ້ ມີສາມຄົນ ມາຊ່ວງນີ້ລະເບິດແລ້ວ ຜົວບໍ່ມີ ຜົວມີຈັກຄົນ? ເອົາພະລັງ ເອີ ເອີ ເອົາ ນ້ອງເມກ ຂອບໃຈນ້ອງເມກເດີ ຂອບໃຈຫຼາຍໆ ມາເທື່ອໜ້າກໍຮ່ວມລາຍການອ້າຍເດີ ໂດຍ ເອີ ເນາະ ເພິ່ນວ່າຢາກກິນເບຍເດ້ ເອົາໄວ້ເຮັດດອງກ່ອນ ເອີ ດອງລະ ເມົາແລ້ວເນາະ ເອີ ມີງານດອງກ່ອນ ເພິ່ນກໍພາຂຶ້ນນະ Elle est jeune, hein ? Elle est plus jeune que moi, c'est ຄ່າດອງແພງບໍ່? ເມະ ເອົາຄ່າດອງເທົ່າເດີ 100 100 ນີ້ຮ້ອຍຫຍັງ? ຈັກປີແລ້ວ? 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 ອາຍຸເຈົ້າຫະ 40 ປາຍປີ ຄົນຄືວ່າລະ ຄົນອັນລຳບາກວຽກເນາະ ເຂົາເຈົ້າກໍແບບວ່າ ລາວກໍມີແຕ່ 50 ພໍດີເລີຍ 50 ທີ່ເຫຼືອເອົາໄປໃສແມ່ ທີ່ເຫຼືອເອົາໄປໃສ? ໃຫ້ຜູ້ສາວນ້ອຍ ໃຫ້ຜູ້ສາວນ້ອຍ ນີ້ກໍຊ່ອຍງານແມ່ຕະຫຼອດເດ້ພີ່ນ້ອງເນາະ ຄືຈັກໜ້ອຍນີ້ກໍຕົກກ້າແລ້ວນີ້ເນາະ ໂດຍ ຈັກໜ້ອຍກໍຕົກກ້າ ຕົກກ້ານີ້ ເຮົາຢູ່ໃສນາອີ່ຫຼ້າ? ຢູ່ອັນພູພຸ້ນແຫຼະ ໄດ້ຂີ່ລົດໄປອີກຫວາ? ເມຍບໍ່ມີ ຫາເມຍ ໂດຍ ຫາເມຍນີ້ ຫຼາຍເທື່ອຍາມເຮັດນາພາອ້າຍໄປແດ່ເດີ ໄດ້ແກງໜໍ່ໄມ້ໄດ້ບໍ່? ຢູ່ນາ ຢູ່ຖຽງນາ. ຢ້ານໄປບໍ່ໄດ້ແຫຼະ ຢ້ານອ້າຍຫັ້ນຍ່າງບໍ່ໄດ້. ເປັນຫຍັງ? ອ້າຍຍ່າງໄດ້ມື້ລະ 5 ກິໂລ. ມີເມຍແລ້ວຂໍໂທດ. ບໍ່ ບໍ່ ບໍ່ມີ. ຈັກກິໂລອະ? ລົດຈັກໄປຮອດບໍ່? ບໍ່ ລົດຈັກຂີ່ບໍ່ໄດ້ ລົດໄຖກະບາງຂີ່ບໍ່ໄດ້. ເຮັດໃຫ້ພວກເຈົ້າອັນຍ່າງໄປຈັກນາທີ? ຈັກຊົ່ວໂມງ? ປະມານຊົ່ວໂມງປາຍ. ໂອ້ ຍ່າງຊົ່ວໂມງປາຍ. ໂອ້ ຄັນຈຸດປະສົງແລ້ວກໍໄປຮອດຢູ່ຫັ້ນລະ. ຄະແນນມີແກງໜໍ່ໄມ້ ໄດ້ກິນຢູ່ບໍ່? ຮອດຍາມຝົນນີ້ ຄະແນນຍ່າງຮອດວ່າຊົ່ວໂມງປາຍ ກໍໄກຢູ່ເດ້ເນາະ ຍ່າງຊົ່ວໂມງປາຍນີ້ກໍ ຊົ່ວໂມງ ໂອ້ 6-7 ຫຼັກພຸ້ນແລ້ວ. ຕີນຜາພຸ້ນນະ. ເອົາ ກໍພໍດີນ້ອງເພິ່ນກະມີ ຢູ່ຫັ້ນນະ ມີແປ້ງນົວ ມີເກືອ ມີອັນອີ່ຫຍັງເກາະ ນ້ຳປາ ແລ້ວກະນ້ຳມັນພືດ ແລ້ວກະມີ ໃຫ້ນ້ອງສາວເພິ່ນ ເຫັນບໍ່? ມາຮ່ວມລາຍການນຳກັນ ບາງເທື່ອມັນກະ ບາງເທື່ອຢາກໃຫ້ກໍບໍ່ຮູ້ແນວຊິໃຫ້ເດ້ເນາະ. ຢ່າອາຍເດີນີ້ເດີ. ໂອເຄ ໂອເຄ ໄປກ່ອນນີ້ ເອົາ ໄປກ່ອນ ນ້ອງເມກ. ເອົາ ຫຼາຍເທື່ອຊິພາມາເບິ່ງນ້ອງເມກໄປຂຸດກະປູເບິ່ງ ຈັກວ່າມີບໍ່ກະປູອະ ພໍແທ້. ບໍ່ມີແລ້ວ. ຍາມນີ້ບໍ່ມີແລ້ວເນາະ. ຫາກິນຕາມທົ່ງນານີ້ມີອີ່ຫຍັງ? ຫອຍ. ໄປຂຸດຢູ່ໃສ? ຕາມທົ່ງນານີ້. ໂອ້ຍ ມີຢູ່ຫວາ ຫອຍຂົວເນາະ ເພິ່ນເອີ້ນຫອຍຂົວ. ກໍຫາກິນຍາກຢູ່ ຢູ່ບ້ານເຂົາເຈົ້າພີ່ນ້ອງ ເພາະວ່າສາຍຫ້ວຍກໍນ້ອຍເນາະ ນ້ຳກໍຍາມແລ້ງນີ້ຄືແຫ້ງເບິດຫັ້ນນະ. ຄືເຮັດນາ ເຂົາເຈົ້າກໍຈະເຮັດນາໄດ້ແຕ່ລະດູດຽວວ່າຊັ້ນຊະ. ແມ່ຍິງເຮົາຂໍຄຳບໍ່? ພໍແລ້ວ. ມີຄຳເນາະ. ແລ້ວບໍ່ຢາກໃຫ້ເຮົາຄຳເນາະ ແລ້ວເຮົາກໍຢູ່ນີ້ເຂົາບໍ່ເອົາດອກ. ບໍ່ເອົາແລ້ວ. ໂອ້ ນີ້ອີ່ຫຼ້າເດ້ ເອົາຈັກບາດ? ເອົາຫຼາຍ 5 ບາດ ບໍ່ຮອດບາດ. ບໍ່ເອົາ ເອົາບໍ່ຮອດບາດກໍໄດ້. ຈັກເບິ່ງເອົາ 2 ສະລຶງກໍພໍ. ເອົາເງິນອີກຈັກບາດ ຈັກກີບ? ເອົາປະມານ 50. 50 ລ້ານພໍແລ້ວ. ອ້າ ພໍ ເນັ້ນເບຍເນາະຫຼານເນາະ. ເອົາເບຍມື້ດອງ ເອົາເບຍຢ່າງດຽວ. ເອົາ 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 ພີ່ນ້ອງເອີຍ ເອົາ ດຽວບໍ່ແຕ່ຄຳຂໍຈົບລາຍການໄວ້ສ່ຳນີ້ກ່ອນເນາະ. ດຽວລ່ຳລາ ເອົາໄວ້ເທື່ອໜ້າຈັ່ງມາຕິດຕາມເບິ່ງວິຖີຊີວິດຂອງນ້ອງຕື່ມ ກັບມາຖ່າຍເພິ່ນເທື່ອໜຶ່ງແລ້ວແຫຼະ. ງວດນີ້ກໍເປັນ ໜ້າຈະງວດທີສາມເນາະ ສອງເທື່ອ ເທື່ອທີສາມລະ. ດຽວໄວ້ໂອກາດໜ້າພໍ້ກັນ. ສະບາຍດີ ບາຍບາຍ ບາຍບາຍແດ່ຜູ້ສາວ.